ປາລຸງ. ສະບາຍດີທຸກຄົນ, ມື້ນີ້ເຮົາເອົາພາບບັນຍາກາດການເດີນທາງອອກເຂດນອກ ຖືວ່າເປັນການທ່ອງທ່ຽວອີກຢ່າງໜຶ່ງ. ຕອນນີ້ພວກເຮົາໄດ້ເດີນທາງອອກມາເຂດນອກຕົວເມືອງບົວລະພາ ເພື່ອໄປສະແດງ. ອັນນີ້ຈະເປັນທາງໄປເນາະ, ຝຸ່ນນີ້ຖືວ່າພໍສົມຄວນ. ລະຫວ່າງການເດີນທາງກໍຈະມີທັງທາງດີທາງເປື້ອນປົນເປກັນໄປ. ຫຼັງຈາກທີ່ເຮົາຜ່ານພົ້ນການເດີນທາງທີ່ທໍລະຫົດໄປ, ເຮົາກໍຈະມາເຈີທຳມະຊາດທີ່ແສນງາມຕາ, ຊຶ່ງບໍ່ຫາຊົມໄດ້ງ່າຍໆເນາະ. ຕອນນີ້ເຮົາກໍໄດ້ເດີນທາງອອກມາສະແດງຢູ່ຈຸດທີສອງແລ້ວເນາະ. ອັນນີ້ເປັນພາບເດີນທາງ. ກ່ອນທີ່ຈະເດີນທາງໄກ, ເຮົາກະໄດ້ມາແວ່ເຕີມນ້ຳມັນກ່ອນ. ເຊື່ອວ່າຫຼາຍໆຄົນອາດຈະຍັງບໍ່ເຄີຍໄດ້ເຫັນປ້ຳນ້ຳມັນແບບນີ້, ຖືວ່າຫາເບິ່ງໄດ້ຍາກແລ້ວ. ຢູ່ເຂດນີ້ຍັງຫາຊົມໄດ້ຢູ່. ເຕີມນ້ຳມັນລຽບຮ້ອຍ, ເຮົາກໍອອກເດີນທາງຕໍ່. ຕອນນີ້ເຮົາໄດ້ມາຮອດຫ້ວຍນ້ຳແຫ່ງໜຶ່ງ ຊຶ່ງຈະເປັນບ່ອນທີ່ພວກເຮົາຈະມາແວ່ອາບນ້ຳຢູ່ນີ້ເນາະ, ຖືວ່າໄດ້ອາບນ້ຳຄອງນ້ຳຕາມທຳມະຊາດເລີຍເນາະ. ຖືວ່າໂອກາດດີສົມຄວນ, ອາກາດກໍໜາວໆໜ້ອຍໜຶ່ງ. ອັນນີ້ຈະເປັນພາບທີ່ເຂົາເຈົ້າຫາກິນ. ຫຼັງຈາກທີ່ເຮົາລົງມາຮອດ ເຮົາກໍຈະໄປເບິ່ງກັນວ່າການຫາກິນຂອງພີ່ນ້ອງທາງນີ້ ເຂົາເຈົ້າທຳມາຫາກິນຈັ່ງໃດເນາະ. ເຮົາຈະໄປເບິ່ງວິທີການ. ຊ້ອນປາວະນີ້ ຫຼືຊ້ອນກຸ້ງ? ໂອ້ ວິທີຊ້ອນປາ. ເອົາວິ່ງຕົງໄວ້ລຸ່ມເນາະ ລະມາງຫີນ. ໃສ່ໄດ້ບໍ່ຫັ້ນ? ໂອ້ ໂອ້ ປາອີ່ຫຍັງນີ້? ເຂົາເຈົ້າຮ້ອງປາຫຍັງນີ້? ປາພັນຫວາ? ເອີ ນັ້ນນະ. ໂອ້ ປາລີນອັນນັ້ນນະ. ປາພັນ. ເອີ ມາເບິ່ງແພລອຍນ້ຳນຳກັນ. ເຊື່ອວ່າຫຼາຍຄົນອາດຈະຍັງບໍ່ເຄີຍເຫັນ ຫຼືວ່າເຄີຍເຫັນກໍຍັງບໍ່ເຄີຍຂີ່ກໍມີເນາະ, ແຕ່ວ່າຂ້ອຍເອງກໍເຄີຍຂີ່ມາຕັ້ງແຕ່ນ້ອຍໆພຸ້ນເນາະ, ໄປຫາປູຫາປາ ແຕ່ສະໄໝຍັງນ້ອຍໄດ້ຂີ່ຢູ່, ແຕ່ວ່າດຽວນີ້ແມ່ນຫາເບິ່ງໄດ້ຍາກແລ້ວເດີ. ນີ້ເຮົາໄດ້ມາເຫັນທະນີໂດດນ້ຳ ພີ່ນ້ອງເອີຍ, ຫາເບິ່ງໄດ້ຍາກຄືກັນ ອັນນີ້ກໍໄດ້. ທະນີໂດດນ້ຳ ໂດດເທື່ອໜຶ່ງຍັງບໍ່ພໍ ຍັງມີເທື່ອສອງພຸ້ນນະ, ເພິ່ນກົງໂກຍ ກົງໂກຍ ກົງໂກຍຂຶ້ນໄປໄຕ່. ໂອ້ ຊຸດນີ້ຖືວ່າຄຸ້ມຄ່າອີ່ຫຼີເນາະ, ໄດ້ເຫັນອີ່ຫຍັງທີ່ມັນແປກຫູແປກຕາຫຼາຍໆຢ່າງເລີຍ, ມີທັງທະນີໂດດນ້ຳ ແຖມມີປາໂລມາໃຫ້ເບິ່ງນຳອີກ. ປາໂລມາພີ່ນ້ອງ ປາໂລມາ ປາໂລມາ ປາໂລມາຕະຫຼິວ ປາໂລ ປາໂລ ປາໂລ. ຫຼັງຈາກອາບນ້ຳຢ່າງເຢັນຊື່ນໃຈ ເຮົາກໍໄດ້ເດີນທາງຕໍ່. ບັດນີ້ເຮົາກໍໄດ້ມາຜ່ານອີກໝູ່ບ້ານໜຶ່ງ ຊຶ່ງເຮົາກໍຈະໄດ້ເຫັນໃນສິ່ງທີ່ບໍ່ເຄີຍໄດ້ເຫັນອີກເຊັ່ນເຄີຍ ຫຼືວ່າເປັນສິ່ງທີ່ຫາເບິ່ງໄດ້ຍາກເນາະ. ນີ້ກໍນ້ອງໆກໍໜ້າຮັກເນາະ ທັກທາຍພວກເຮົານັກສະແດງໄປ. ຫຼັງຈາກນັ້ນເຮົາກໍມາເບິ່ງວິທີຕຳເຂົ້າ. ເອີຍ ຍັງມີໃຫ້ເຫັນຢູ່ພີ່ນ້ອງເອີຍ, ຫາເບິ່ງໄດ້ຍາກເລີຍເດີ ຢູ່ໃນວຽງເຮົານີ້ເນາະ. ຜູ້ຍິງແຖວນີ້ຖືວ່າແຂງແຮງຫຼາຍເນາະ, ຕຳເຂົ້າ. ສາກນີ້ບໍ່ແມ່ນສາກເບົາໆເດີເຈົ້າ, ສາກບັກໜັກໆ ສາກບັກໜັກໆເລີຍ. ເອີ ເຮົາໄດ້ຍໍເບິ່ງແລ້ວເນາະ, ຖືວ່າ ໂອ້ຍ ໜັກສົມຄວນ. ຜູ້ທີ່ຈະຍົກໄດ້ກໍຖືວ່າແຂງແຮງສົມຄວນ. ໜັກບໍ່? ລອງຕຳເບິ່ງດູ ລອງນະ. ເຮັດເຫ້ຍຂອງເຂົາເຈົ້າເດ້. ເອີ ບໍ່ຄືລະໄອ້ແກ ບໍ່ຄືລະໄອ້ແສງ. ນີ້ເນາະ ທີມງານເຮົາໄດ້ລົງໄປພິສູດແລ້ວວ່າໜັກອີ່ຫຼີ, ສາກໜັກ ແລະ ໄດ້ໃຊ້ຄວາມສາມາດໃນການຕຳອີກ ບໍ່ຊັ້ນເຫ້ຍ. ຫຼັງຈາກນັ້ນເຮົາກໍເດີນທາງຕໍ່ ມາເຫັນໄກ່ປ່າ ພີ່ນ້ອງເອີຍ, ໄກ່ປ່ານີ້ຖືວ່າແລ່ນນຳທາງເລີຍເນາະ. ເຮົາຈະເຫັນຫຼາຍໂຕເນາະ ແຕ່ວ່າທັນຖ່າຍແຕ່ໂຕດຽວນີ້ເນາະ. ໂຕໜຶ່ງຈະເປັນໂຕແມ່ທີ່ເຫັນຜ່ານ ມັນຈະອອກມາຫາກິນ. ແລ່ນເຂົ້າປ່າຄືເກົ່າ. ຫຼັງຈາກນັ້ນເຮົາກໍໄດ້ມາຊົມພາບບັນຍາກາດຕອນເຊົ້າ ຫຼັງຈາກທີ່ເຮົາສະແດງແລ້ວ ນີ້ເຮົາເດີນທາງກັບເດີໂຕນີ້. ອັນນີ້ເປັນບ່ອນປາໂລມາຂຶ້ນມື້ກີ້ເນາະ ບ່ອນທີ່ເປັນຫ້ວຍນ້ຳທີ່ເຮົາມາອາບກັນ. ອັນນີ້ເປັນພາບບັນຍາກາດຕອນເຊົ້າ ຈະງາມໆແບບນີ້ເລີຍເນາະ. ຊຸດນີ້ເຮົາຈະເອົາບັນຍາກາດມາໃຫ້ຊົມຊື່ໆ ບໍ່ໄດ້ເອົາການສະແດງມາໃຫ້ເບິ່ງ. ເຮົາຈະໃຫ້ເບິ່ງແຕ່ໄລຍະທາງ ການເດີນທາງຂອງພວກເຮົາ ວ່າເຮົາໄດ້ເຫັນສິ່ງທີ່ສວຍງາມ ແລ້ວກໍໄດ້ເອົາມາຝາກມາຕ້ອນທຸກໆຄົນໄດ້ເຫັນນຳກັນເດີ.